ມາເດີ ມາເດີ ພີ່ນ້ອງແຄມທ່າບ້ານນາກະສັງ ປາເຂົ້າມາເຊົ້າມື້ນີ້. ໂອ້ຍ ມີປາຫຼາຍແບບຫຼາຍຊະນິດ ມີປາເຄິງ ປາເຄິງນີ້ກະໄຊສູງສຸດນີ້ກະປະມານ 4 ໂລ 5 ໂລ ໜ້ອຍສຸດກະປະມານເຄິ່ງໂລຂຶ້ນໄປ. ແລ້ວກະມີປາເພຍ ປາໄນ ກະໄດ້ມາຈາກແມ່ນ້ຳຂອງ ແມ່ນ້ຳຈືດເຮົານີ້ແຫຼະ. ພໍ່ແມ່ປະຊາຊົນເພິ່ນລຸກເລິກຕື່ນເຊົ້າ ໄປຢາມຜຽກ ຢາມມອງ ຕຶກແຫ ຕາມວິຖີທຳມະຊາດຂອງຄົນໄທຂໍໄທດອນ ອາຊີບຊາວປະມົງ ກະຄືຫາປາ. ໄດ້ມາແລ້ວເພິ່ນກະຊິມາຂາຍຢູ່ໃນສະຖານທີ່ແຫ່ງນີ້ ຄືບ້ານນາກະສັງ ແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ ມີຢູ່ໃນສະຖານທີ່ດຽວນີ້ແຫຼະ. ຫັ້ນກະເປັນປາກົດເດີພີ່ນ້ອງ ປາກົດ. ໂອ້ຍ ປາກົດນີ້ມີແຕ່ໄຊງາມໆເນາະ. ມາເດີພີ່ນ້ອງ ຜູ້ໃດສາຍຕຶກເບັດເນາະ ຊ່ວງນີ້ ໂອ້ຍ ໄດ້ເຫຍື່ອດີໆມານີ້ ເຫຍື່ອປາກົດມາເອົາໂລດພີ່ນ້ອງ. ນີ້ປາເຄິງກຳລັງຂຶ້ນ ປາກົດກຳລັງຂຶ້ນ ມີແຕ່ໄຊງາມໆ. ພີ່ນ້ອງເຮົາສາຍຕຶກເບັດ ສາຍປາຕີ້ເນາະ ກິນເຂົ້ານ້ຳກໍນ້ຳດອນຄັກຫຼາຍ. ໂອ້ຍ ນີ້ປາສະອີ ປາໂຕນີ້ເຫັນວ່ານ້ອຍໆນີ້ລາຄາແພງ ແຕ່ວ່າກ້າງຫັ້ນຫຼາຍ. ເອົາ ຝາກໄລຝາກແຊເດີພີ່ນ້ອງເດີ. ເບິ່ງແລ້ວເຫັນແລ້ວ ຊິມາຖ່າຍຄລິບຖ່າຍວິດີໂອອັບເດດໃຫ້ພີ່ນ້ອງເຮົາໄດ້ເຫັນໄດ້ເບິ່ງຢູ່ຄູ່ມື້ຄູ່ມື້ເນາະ. ດອກໄຂ່ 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 ເວົ້າກັນໄປແດ່ແຍ່ກັນໄປນຳເນາະ. ບໍ່ເວົ້າກໍບໍ່ໄດ້ຫົວ. ໂຕນີ້ກໍພໍດີເປັນໝາກນີ້ ຄົບປອກໆ ປອກໆໂລດ ກິນກັບກ້ອຍປູກ້ອຍປາ ລາບປາຕອງ. ເອົາ ຂໍຂອບອົກຂອບໃຈສ່ຳນີ້ເດີພີ່ນ້ອງເດີ.